ການວິເຄາະເທຣນໃຫ້ຖືກທິດ ເຮົາຈະວິເຄາະແນວໃດ ເພື່ອເຮົາຈະຮູ້ວ່າ ໂອເຄ ປັດຈຸບັນນີ້ຕະຫຼາດກຳລັງເປັນເທຣນຂາຂຶ້ນ ແລະ ປັດຈຸບັນນີ້ຕະຫຼາດກຳລັງເປັນເທຣນຂາລົງ. ໂອເຄ ທຸກຄົນ ດຽວເຮົາໄປເບິ່ງນຳກັນເລີຍເນາະ. ເຮົາຈະຮູ້ແນວໃດວ່າຕະຫຼາດເປັນເທຣນຂາຂຶ້ນ ກໍຄືໃຫ້ທຸກຄົນນີ້ເບິ່ງສີ່ສະວິງ ກໍຄືສະວິງໄຮ ກໍຄືຈຸດສູງສຸດສອງຈຸດເນາະທຸກຄົນເນາະ ແລ້ວກໍຈຸດຕ່ຳສຸດສອງຈຸດ. ດຽວເຮົາໄປເບິ່ງກັນເລີຍທຸກຄົນ. ໃນກໍລະນີທີ່ວ່າເປັນເທຣນຂາຂຶ້ນເນາະທຸກຄົນເນາະ ເຫັນບໍ່? ມັນຈະມີຈຸດຕ່ຳສຸດຈຸດທີໜຶ່ງ, ຈຸດສູງສຸດຈຸດທີໜຶ່ງ ແລ້ວກໍຈຸດຕ່ຳສຸດຈຸດທີສອງ ແລະ ຈຸດສູງສຸດຈຸດທີສອງ ເຫັນບໍ່? ສະນັ້ນເມື່ອໃດກໍຕາມທີ່ເຮົາເຫັນສີ່ສະວິງນີ້ທຸກຄົນ ກໍຄືເຫັນບໍ່? ຕົວນີ້ຈະເປັນຈຸດສູງສຸດເນາະທຸກຄົນເນາະ ຕົວທີໜຶ່ງ, ຕົວນີ້ຈຸດສູງສຸດຕົວທີສອງ ເຫັນບໍ່? ແລະ ຈຸດຕ່ຳສຸດຕົວນີ້ກໍຄືຈຸດຕ່ຳສຸດຕົວທີໜຶ່ງ ແລະ ຈຸດຕ່ຳສຸດຕົວທີສອງ. ຄັນວ່າເຮົາເຫັນສີ່ສະວິງນີ້ ໃຫ້ເຮົາໝັ້ນໃຈໄດ້ເລີຍວ່າ ນະປັດຈຸບັນກໍຄືຕະຫຼາດກຳລັງເປັນເທຣນຂາຂຶ້ນຢູ່ ຫຼືວ່າທິດທາງເປັນເທຣນຂາຂຶ້ນຢູ່ເນາະທຸກຄົນເນາະ. ມີໂອກາດທີ່ວ່າຕະຫຼາດຈະຂຶ້ນໄປຕໍ່. ເຫັນບໍ່? ມັນເຮັດສະວິງທີສາມ ແລ້ວກໍດັນລາຄາຂຶ້ນໄປ, ເຮັດສະວິງທີສີ່ ແລ້ວກໍດັນລາຄາຂຶ້ນໄປຕໍ່. ສະນັ້ນນີ້ງ່າຍໆເລີຍ ໃນກໍລະນີທີ່ວ່າມັນເປັນເທຣນຂາຂຶ້ນຢູ່ ກໍຄືໃຫ້ທຸກຄົນນີ້ເບິ່ງແຕ່ສີ່ສະວິງນີ້ ເຫັນບໍ່? ມັນເຮັດຈຸດຕ່ຳສຸດ ແລ້ວກໍສູງສຸດ, ເຮັດຈຸດຕ່ຳສຸດ ສູງສຸດແບບນີ້ ໃຫ້ທຸກຄົນຄິດໄດ້ເລີຍວ່າມັນເປັນເທຣນຂາຂຶ້ນຢູ່. ເວົ້າງ່າຍໆທຸກຄົນ, ເມື່ອໃດກໍຕາມ ເຫັນບໍ່? ທີ່ມັນຍົກຈຸດຕ່ຳສຸດອັນນີ້ຂຶ້ນເລື້ອຍໆ ແລ້ວກໍຈຸດຕ່ຳສຸດຕົວນີ້ມັນຍົກຂຶ້ນເລື້ອຍໆ ເຫັນບໍ່? ເຮົາຈະຮ້ອງວ່າມັນເປັນທິດທາງຂາຂຶ້ນ ຫຼືວ່າປັບເປັນເທຣນຂາຂຶ້ນເນາະທຸກຄົນເນາະ. ເຫັນບໍ່? ຕົວນີ້ໂລທີສອງສູງຂຶ້ນ ແລ້ວກໍໄຮທີສອງສູງຂຶ້ນແບບນີ້ ເຮົາຈະຮ້ອງວ່າທິດທາງເປັນເທຣນຂາຂຶ້ນເລີຍ ກໍຄືເປັນຂາຂຶ້ນແບບ 100% ເລີຍເນາະທຸກຄົນເນາະ. ຫຼັງຈາກນັ້ນມັນກໍດັນລາຄາຂຶ້ນໄປຕໍ່ ເຫັນບໍ່? ໂອເຄທຸກຄົນ, ບັດນີ້ເຮົາມາເບິ່ງໃນກໍລະນີເປັນເທຣນຂາລົງ. ໃນກໍລະນີທີ່ວ່າທິດທາງເປັນເທຣນຂາລົງຄືກັນ, ເຮົາຈະເບິ່ງຢູ່ທີ່ສີ່ສະວິງຄືກັນເນາະທຸກຄົນເນາະ ເຫັນບໍ່? ມັນຈະເຮັດຈຸດສູງສຸດຈຸດນີ້ ແລ້ວກໍຈຸດຕ່ຳສຸດ ແລ້ວກໍຈຸດສູງສຸດ ຈຸດຕ່ຳສຸດ ແລ້ວກໍຂຶ້ນມາເຮັດຈຸດສູງສຸດ ຫຼືວ່າຈຸດຕ່ຳສຸດແບບນີ້ ເຫັນບໍ່? ເຮົາເຫັນສີ່ສະວິງແບບນີ້ ນັ້ນໝາຍຄວາມວ່າຕະຫຼາດປັດຈຸບັນນີ້ມັນກຳລັງເປັນທິດທາງຂາລົງ ຫຼືວ່າເປັນເທຣນຂາລົງນັ້ນເອງ. ໃນກໍລະນີທີ່ມັນເປັນເທຣນຂາລົງເນາະທຸກຄົນເນາະ ເຫັນບໍ່? ມັນຈະເຮັດໄຮນີ້ນະ ມັນຕ່ຳລົງ ຕ່ຳລົງເນາະທຸກຄົນເນາະ, ກໍຄືເຮັດໄຮທີໜຶ່ງຕ່ຳລົງ ເຮັດໄຮທີສອງຕ່ຳລົງ ແລ້ວກໍເຮັດໂລ ຫຼືວ່າຈຸດຕ່ຳສຸດທີໜຶ່ງ ເຫັນບໍ່? ຕ່ຳລົງ ແລ້ວກໍເຮັດໂລ ຫຼືວ່າຈຸດຕ່ຳສຸດທີສອງນີ້ມັນຕ່ຳລົງ. ນັ້ນໝາຍຄວາມວ່າ ຄັນວ່າເຮົາເຫັນສີ່ສະວິງ ມັນຍົກໄຮ ຍົກໂລ ຫຼືວ່າຍົກຈຸດຕ່ຳສຸດ ແລ້ວກໍສູງສຸດລົງມາເລື້ອຍໆ ໂອເຄ ເຮົາຮູ້ແລ້ວວ່າຕະຫຼາດນະປັດຈຸບັນກໍຄືກຳລັງກໍ່ຕົວເປັນເທຣນຂາລົງ. ແຕ່ວ່າໃນກໍລະນີທີ່ວ່າ ເຫັນບໍ່? ມັນເຮັດສີ່ສະວິງ ກໍຄືທຸກຄົນເນາະ ເຮັດຈຸດສູງສຸດ ແລ້ວກໍຈຸດຕ່ຳສຸດຂຶ້ນໄປແບບນີ້ ເຮົາຈະຮ້ອງວ່າມັນກຳລັງກໍ່ຕົວເປັນເທຣນຂາຂຶ້ນ. ສະນັ້ນທັງນີ້ທັງນັ້ນທຸກຄົນເນາະ ເຮົາຈະອ່ານທິດທາງໄດ້ແບບແມ່ນຍຳ ກໍຄືສຸກບອກຫັ້ນແຫຼະ ໃຫ້ເບິ່ງສີ່ຢ່າງນີ້ເລີຍ ກໍຄືມັນເຮັດຈຸດຕ່ຳສຸດສູງຂຶ້ນສອງຈຸດ ແລ້ວກໍຈຸດສູງສຸດຕົວນີ້ສອງຈຸດ ເຮົາສາມາດກາຣັນຕີໄດ້ເລີຍວ່າທິດທາງກຳລັງກໍ່ຕົວເປັນເທຣນຂາຂຶ້ນ. ແລະ ໃນກໍລະນີເປັນເທຣນຂາລົງຄືກັນ ມັນຈະເຮັດຈຸດສູງສຸດໄວ້ຢູ່ ເຫັນບໍ່? ຈຸດສູງສຸດນີ້ຕ່ຳລົງ ຕ່ຳລົງສອງຈຸດ ແລ້ວກໍຈຸດຕ່ຳສຸດຕົວນີ້ຕ່ຳລົງ ຕ່ຳລົງ ແບບນີ້ ເຮົາຈະຮ້ອງວ່າທິດທາງກຳລັງກໍ່ຕົວເປັນເທຣນຂາລົງ. ວິທີການເບິ່ງງ່າຍໆເລີຍເນາະທຸກຄົນເນາະ, ເວົ້າງ່າຍໆເລີຍກໍຄືເມື່ອໃດກໍຕາມທີ່ຈຸດຕ່ຳສຸດ ແລ້ວກໍຈຸດສູງສຸດມັນຍົກຂຶ້ນ ຍົກຂຶ້ນໄປເລື້ອຍໆ ເຮົາຈະເບິ່ງເລີຍວ່າມັນເປັນເທຣນຂາຂຶ້ນ ແລະ ເມື່ອໃດກໍຕາມທີ່ຈຸດສູງສຸດ ແລ້ວກໍຈຸດຕ່ຳສຸດນີ້ມັນຕ່ຳລົງ ຕ່ຳລົງ ຕ່ຳລົງເລື້ອຍໆ ເຮົາຈະເບິ່ງເລີຍວ່າມັນເປັນເທຣນຂາລົງ. ສະນັ້ນ ການເທຣດ ຖ້າວ່າທຸກຄົນເທຣດຕາມເທຣນ ໂອກາດທີ່ທຸກຄົນຈະຢູ່ລອດ ແລ້ວກໍເກັງກຳໄລໄດ້ໃນຕະຫຼາດນີ້ມີຫຼາຍເລີຍ. ສະນັ້ນ ສຳລັບຄົນໃດທີ່ຍັງບໍ່ຮູ້ເບິ່ງທິດທາງຂອງເທຣນ ກໍສາມາດໃຊ້ວິທີການເບິ່ງຄືທີ່ສຸກແນະນຳໄປໄດ້ເລີຍ. ສຸກກາຣັນຕີໄດ້ເລີຍວ່າການເທຣດຂອງທຸກຄົນເຫັນຜົນຢ່າງແນ່ນອນ.